ສະບາຍດີ, ນີ້ເປັນຄລິບແນະນຳວ່າເປັນຫຍັງທາງໂຮງຮຽນເຖິງຮູ້ໄດ້ວ່າທ່ານຮຽນຫຼືບໍ່ຮຽນ, ທ່ານມີຄວາມຕັ້ງໃຈສ່ຳໃດ, ທ່ານມີຄວາມສາມາດສ່ຳໃດທີ່ຈະໄປເສັງຢູ່ພະແນກ ຫຼືທ່ານມີຄວາມຈື່ສ່ຳໃດທີ່ຈະໄປເສັງຢູ່ພະແນກ ແລະ ຜ່ານຫຼືບໍ່ຜ່ານ. ເມື່ອທ່ານທຳແບບທົດສອບກໍຕາມ, ເຮັດອ່ານພື້ນຖານຄົບໜຶ່ງຮອບກໍແລ້ວແຕ່, ທາງລະບົບຈະສົ່ງຊື່ ແລະ ຄະແນນຂອງທ່ານມາຍັງໂຮງຮຽນ ເພື່ອໃຫ້ອາຈານກວດເບິ່ງ. ເຊັ່ນ ຕົວຢ່າງວ່າ ທ່ານອ່ານພື້ນຖານຄົບໜຶ່ງຮອບແລ້ວ, ປາກົດວ່າທ່ານຈື່ເທົ່ານີ້ຂໍ້, ທ່ານບໍ່ຈື່ເທົ່ານີ້ຂໍ້, ເຮົາຮູ້ໄດ້ຈັ່ງໃດ? ເຮົາມາເບິ່ງນຳກັນເນາະ. ອັນນີ້ເປັນຕົວຢ່າງວ່າ ທຳການອ່ານພື້ນຖານເນີ້ຍ ຕອນ 12 ໂມງ 28 ນາທີ ວັນທີ 5 ເດືອນ 10 ຊື່ ຂໍ້ທີ່ຈື່ໄດ້ ຂໍ້ທີ່ຈື່ບໍ່ໄດ້ ກໍຈະສົ່ງຄະແນນມາຫາເຮົາເນາະ. ໃນຕາລາງທີສອງ ຄືຕອນ 21 ໂມງ 51 ນາທີ ຊື່ ຈື່ໄດ້ຈັກຂໍ້ ຈື່ບໍ່ໄດ້ຈັກຂໍ້. ເຮົາຈະສາມາດກວດເບິ່ງວ່າ ທ່ານອ່ານໄປແລ້ວຈັກຮອບ, ທ່ານຈື່ໄດ້ຈັກຂໍ້, ທ່ານຈື່ບໍ່ໄດ້ຈັກຂໍ້. ຈື່ແລະບໍ່ຈື່ມາຈາກໃສເນາະ? ກໍຄືຄະແນນທີ່ເຫັນວ່າຕົວຂຽວໆ ເທິງນີ້ຈື່ໄດ້ຈັກຂໍ້, ຍັງບໍ່ຈື່ຈັກຂໍ້, ຕົວເນີ້ຍຈະສົ່ງມາໃຫ້ເຮົາ. ທາງໂຮງຮຽນຈະກວດເບິ່ງ ແລ້ວກໍຈະຮູ້ວ່າທ່ານຈື່ຫຼືບໍ່ຈື່. ແລະ ອີກຢ່າງໜຶ່ງ ເມື່ອທ່ານເຮັດແບບທົດສອບ ກໍຈະມີຄະແນນ ຊື່ ເວລາຄືກັນ ມາໃຫ້ເຮົາເບິ່ງ. ໄປເບິ່ງຕົວຢ່າງເນາະ. ອັນນີ້ ຢ່າງເຊັ່ນ ຕົວນີ້ ເວລາ 1 ໂມງກາງຄືນເນາະ 1 ໂມງ 29 ນາທີ ຊື່ ຄະແນນ ຫ້ອງທີ່ທ່ານໄດ້ລົງທະບຽນ ກໍຈະມາໂຊໃຫ້ເຮົາກວດເບິ່ງ. ເຮົາສາມາດເຫັນວ່າ ໂອ້ ທ່ານຜູ້ນີ້ເນາະ ອິນຕອງ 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 ມີການອ່ານແທ້, ມີການເຮັດແທ້, ມີຄວາມສາມາດຄວາມຈື່ໄດ້ແທ້, ໄລຍະເວລາຕາມຮອບເຮັດແບບທົດສອບ, ອ່ານພື້ນຖານ, ເຮົາສາມາດກວດແລ້ວເຮົາສາມາດຕີເປັນເປີເຊັນໄດ້ວ່າ ຄົນຜູ້ນີ້ເສັງຜ່ານຫຼືບໍ່ຜ່ານແນ່ນອນ. ອັນນີ້ຄືລະບົບຮຽນ, ລະບົບກວດສອບທາງໂຮງຮຽນທີ່ທ່ານບໍ່ຕ້ອງກັງວົນວ່າເຮົາບໍ່ໄດ້ໃຫ້ທ່ານອ່ານຢ່າງດຽວ, ແຕ່ເຮົາມີການຕວດຕະຫຼອດເວລາ. ສຳລັບຄລິບນີ້ກໍຂໍຊີ້ແຈງສ່ຳນີ້, ສາມາດເບິ່ງຄລິບຕໍ່ໄປໄດ້ອີກ. ຂໍຂອບໃຈ.